ກ້າລອງບໍ່ທຸກຄົນເນາະ? ອັນນີ້ກໍຄືພາບບັນຍາກາດຢູ່ແຄມທາງເດີ ປະຊາຊົນເພິ່ນຂາຍເຄື່ອງປ່າຂອງດົງເນາະ ບໍ່ວ່າຈະເປັນກະຈ້ອນ ກະຮອກ ກະແຕ ບໍ່ວ່າຈະເປັນກະໂປ ກະໂປຫີນເນາະ ກະໂປລົງເນາະ ກໍຄືວ່າຫຼາຍແຮງເນາະ ເພິ່ນເອົາມາຂາຍຢູ່ຕາມແຄມທອງ. ອັນນີ້ບ່າວໄພກໍມາຮອດທາງເມືອງຈຳປາສັກເດີທຸກຄົນເດີ ຊິໄປສຳພາດວ່າເພິ່ນຂາຍ ເພິ່ນເຮັດຫຍັງແດ່ ເພິ່ນຂາຍຫຍັງແດ່. ວ້າວ ຕອນນີ້ເນາະ ເພິ່ນກະກຳລັງເກັບ ກໍຄືເກັບຜັກຫອມເປເນາະທຸກຄົນເນາະ ໄປຂາຍຢູ່ຕະຫຼາດດາວເຮືອງ. ຄືຜັກຫອມເປນີ້ ຕາມຂ້ອຍສອບຖາມມາ ເພິ່ນຊິປູກໄວ້ຢູ່ເທິງພູມະໂລງເນາະທຸກຄົນເນາະ ປູກໄວ້ ແຕ່ວ່າຊ່ວງນີ້ເພິ່ນ ມັນກະອອກພັນສາແລ້ວເນາະ ເພິ່ນກະເກັບມັດ ມັດ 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 ຂາຍເປັນໂລເນາະ ກິໂລໜຶ່ງ 12,000 ກີບ ສົ່ງຕະຫຼາດດາວເຮືອງເດີທຸກຄົນເດີ. ກໍຖືວ່າໃຜໄປໃຜມາກໍໄປຊື້ຊ່ອຍເພິ່ນແດ່ເນາະທຸກຄົນເນາະ ທາງເມືອງຈຳປາສັກນະທຸກຄົນເນາະ. ຕອນນີ້ເພິ່ນກໍຫຼາຍຄົນເນາະ ຫຼາຍສິບຄົນ ເພິ່ນກໍເລີ່ມມັດຜັກໄວ້ເນາະ ໄປສົ່ງຕະຫຼາດເນາະທຸກຄົນເນາະ. ເປັນພາບວິຖີຊີວິດເນາະ ຂອງຊຸມຊົນໃນເຂດນັ້ນແຫຼະ ຕັ້ງແຕ່ແຖວເມືອງ ໃກ້ໆກັບເມືອງຈຳປາສັກເນາະທຸກຄົນເນາະ. ກໍຄືຖ້າເພິ່ນຂາຍ ເພິ່ນມັດໜຶ່ງ ເພິ່ນກໍຈະຂາຍຖືກຢູ່ມັດໜຶ່ງ 5,000 ກີບເນາະ ຫຼືວ່າ 3-4,000 ກີບເນາະ ຂາຍຖືກໆເນາະ. ແຕ່ວ່າຖ້າຂາຍເປັນໂລ ກິໂລໜຶ່ງ 12,000 ກີບເນາະ. ຕໍ່ໄປ ໃຜໄປໃຜມາກໍໄປແວ່ຊື້ນຳເພິ່ນໄດ້ເດີທຸກຄົນເນາະ. ຖືວ່າເປັນພາບບັນຍາກາດສົດໆເນາະ ຈາກທຳມະຊາດເນາະທຸກຄົນເນາະ ທີ່ວ່າປະຊາຊົນເພິ່ນປູກເຄື່ອງປ່າຂອງດົງເນາະ ເພິ່ນປູກ ເພິ່ນຫາ ບໍ່ວ່າຈະເປັນໄຂ່ ເປັນໝາກສົ້ມໂອ ຫຼືວ່າເປັນກະໂປຫີນເນາະ ເພິ່ນກໍຫາຢູ່ຕາມບໍລິເວນແຖວພູມະໂລງນີ້ເອງເນາະທຸກຄົນເນາະ. ເປັນພາບບັນຍາກາດທີ່ສວຍສົດງົດງາມເນາະ ທຳມະຊາດບ້ານເຮົາຍັງເຕັມໄປດ້ວຍພູຜາປ່າດົງເນາະ ກໍຍັງວ່າຍັງມີປ່າໝອກປ່າໄມ້ຫຼາຍເນາະ ສຳລັບພູມະໂລງທີ່ວ່າເພິ່ນຫາເຄື່ອງປ່າຂອງດົງມາຂາຍໄວ້ໃນສະຖານທີ່ແຫ່ງນີ້ເນາະທຸກຄົນເນາະ. ນີ້ ໂອ້ ຈະເປັນກະໂປຫີນເນາະ ກະໂປຫີນໜ້າຈະຈັບຢູ່ໃນນີ້ເນາະ ກໍ ໂອ້ ໜ່ວຍໂຕໃຫຍ່ແຮງເນາະທຸກຄົນເນາະ ໂຕສ່ຳກຳປັ້ນກໍມີເນາະ ກະໂປຫີນ ເປັນກະຈ້ອນ ອັນນີ້ເຂົາກໍບໍ່ເຄີຍເຫັນເນາະທຸກຄົນ ເປັນໄຂ່ຈັ່ງຊີ້ ໝາກສົ້ມໂອນີ້ ກະຈ້ອນນີ້ ທຸກຄົນເບິ່ງນຳກັນນີ້ ເພິ່ນວ່າເປັນກະຈ້ອນ ຖືວ່າຂ້ອຍວ່າມັນຄືໜູເນາະ ແລ້ວທຸກຄົນໄດ້ຮູ້ບໍ່ວ່າແມ່ນໂຕອີ່ຫຍັງແບບນີ້ເນາະ ແມ່ນກະຈ້ອນບໍ່ ຫຼືວ່າເປັນກະເລັນ ກະຮອກ ກະແຕບໍ່ ນີ້ກໍບໍ່ຮູ້. ຕອນນີ້ເພິ່ນຂາຍໂຕໜຶ່ງ 50,000 ກີບເນາະ ກະຄິດຢາກຢູ່ເນາະ ແຕ່ວ່າກະ ໂອ້ ມັນໂຕນ້ອຍນະ ກໍຄືຊິວ່າຊື້ມາກໍຄືຊິບໍ່ພໍກິນດອກທຸກຄົນເນາະ ເພາະວ່າມັນໂຕນ້ອຍເນາະທຸກຄົນເນາະ. ນີ້ພູມະໂລງເນາະທຸກຄົນເດີ ນີ້ຂຶ້ນທາງເທິງນີ້ເປັນພູມະໂລງເນາະ ປະຊາຊົນປູກຜັກໄວ້ຢູ່ເທິງເພິ່ນວ່າ ແລ້ວເພິ່ນກໍຫາກະປູຕາມຫ້ວຍຕາມຮ່ອງນີ້ແຫຼະທຸກຄົນ ປະຊາຊົນເພິ່ນຫາເນາະ. ນີ້ໆໆ ທຸກຄົນເບິ່ງ ເບິ່ງຫ້ວຍນີ້ເນາະ ຫ້ວຍໂຕນີ້ແຫຼະ ຫ້ວຍກະປູຫຼາຍເນາະ ກະປູຫີນທຸກຄົນ ເອົາມາປົ່ນມາກິນກັບ ໂອ້ຍ ໝາກຖົ່ວໝາກແຕງແຊບເລີຍທຸກຄົນເນາະ. ນີ້ທາງພາບບັນຍາກາດເມືອງຈຳປາສັກເດີທຸກຄົນເດີ. ນີ້ລົດເພິ່ນກະທ່ຽວໄປທ່ຽວມາເນາະ ລົດຫຼາຍເນາະຊ່ວງນີ້ເນາະ. ນີ້ແຫຼະຄືຮ້ານປະຊາຊົນເພິ່ນຂາຍເນາະ